ກີບ ເອົາ ສາທຸ ເຊີນຮັບພ້ອມໆກັນເດີ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດຊັນຕຸ ມາເຕ ພະວັດວັນ ຕະລາຍໂຍ ສະບາຍດີ ສະບາຍດີພີ່ນ້ອງປ້ອງປາຍຊາວຢູທູບ ທັງໃນ ແລະ ຕ່າງປະເທດ ມາພົບກັບຊ່ອງເກດເກດສາຍເລາະກັນອີກແລ້ວ. ໃນມື້ນີ້ກະໄດ້ເອົາພາບບັນຍາກາດການໃສ່ບາດຂອງວັນບຸນເຂົ້າຈີ່ເນາະ ຮີດ 12 ຄອງ 14 ບຸນປະເພນີລາວອັນເກົ່າອັນແກ່ໄດ໋. ອັນນີ້ກະໄດ້ທຸກຄົນເອີຍ ບຸນເຂົ້າຈີ່ ຫຼື ຈີ່ເຂົ້ານັ້ນເອງເນາະທຸກຄົນ ແລະ ກະພ້ອມໆກັນກັບບຸນພະທາດພະນົມ, ພະທາດໂພນ ແລະ ວັດພູຈຳປາສັກ. ສາມບ່ອນນີ້ແມ່ນຈະເຮັດໃນວັນດຽວກັນ ເດືອນດຽວກັນ ກໍຄື 3 ຄ່ຳເດືອນ 3 ແລະ ກະມາຮອດເດືອນ 3 ເພັງ 15 ຄ່ຳ ກະແມ່ນໝົດມື້ງານບຸນເນາະທຸກຄົນ ແລະ ກະເປັນວັນສຳຄັນທາງສາສະໜາຂອງຊາວພຸດເຮົາ ກໍຄືການຈີ່ເຂົ້າ ເພື່ອມາໃສ່ບາດຖວາຍແກ່ ທ່ານບຸນມີ ພະພຸດ ພະທຳ ພະສົງ ຫຼື ພະພຸດທະເຈົ້ານັ້ນເອງເນາະທຸກຄົນເນາະ. ທີ່ໄປທີ່ມາປະຫວັດກະມີຢູ່ໃນປະຫວັດທຳເນາະທຸກຄົນເນາະ ສາມາດໄປເສີດເບິ່ງໄດ້ໃນຄລິບກ່ອນໜ້າແຕ່ດົນແຫຼະ ເກດກະເຄີຍລົງແລ້ວເນາະ ເລື່ອງປະຫວັດຫຍໍ້ກ່ຽວກັບວັນບຸນຫໍ່ເຂົ້າຈີ່ນີ້ເນາະ. ເພັງເດືອນ 3 ເນາະ ທາງລາວເພິ່ນເອີ້ນວ່າເພັງເດືອນ 3 ເນາະ ແລະ ທາງວັດທີ່ເກດໄດ້ມາໃສ່ບາດນີ້ເນາະ ກະມີອອກຕົນຍາດໂຍມທີ່ວ່າຈິດໃຈໃສສັດທາມາແຕ່ຕ່າງປະເທດເນາະ ໄດ້ເຮັດກອງບຸນເນາະ ກອງບຸນຖວາຍແກ່ຍາດຕິພີ່ນ້ອງເພິ່ນທີ່ວ່າໄດ້ລ່ວງລັບໄປແລ້ວ ແລະ ກະມາຖວາຍໃຫ້ວັດວັດນີ້ເນາະທຸກຄົນເນາະ. ຊຶ່ງຕົວເກດເອງກະບໍ່ຮູ້ເນາະວ່າມີການຖວາຍກອງບຸນປະມານ 20 ປາຍກອງນີ້ແຫຼະທຸກຄົນ ກະບໍ່ຮູ້ເນາະ ກະຖືເງິນມາໜ້ອຍດຽວ ກະໄດ້ປ້ອນໃສ່ກອງບຸນໃຫ້ເພິ່ນເນາະ ຕາມຄວາມເຊື່ອຂອງຄົນລາວ ກະຄືໄດ້ຮ່ວມໂມທະນາເຮັດບຸນນຳເພິ່ນ ກະໄດ້ປ້ອນແຕ່ກອງລະ 1000 ກີບທຸກຄົນເນາະ. ຊຶ່ງວ່າກອງລະ 1000 ກີບນີ້ກະຖືວ່າເປັນເງິນທີ່ໜ້ອຍທີ່ສຸດຫັ້ນນະ ແຕ່ວ່າກະຢູ່ລາວເພິ່ນກະບໍ່ໄດ້ຕິບໍ່ໄດ້ຫີເນາະ ແລ້ວແຕ່ມີຄວາມສາມາດເນາະ ກະບໍ່ຄົບຊ້ຳເນາະ. ຄັນແມ່ນຖືມາປະມານ 40-50 ພັນນີ້ກະຊິໄດ້ຄົບຢູ່ນະ ຢ່າງໜ້ອຍກະກອງລະ 2000 ບໍ ຫຼື ກອງລະ 5000 ຫັ້ນນະ ກະຍັງໄຄຢູ່. ອັນນີ້ເກດເອົາເງິນມາໜ້ອຍ ກະເລີຍວ່າ ໄດ້ສ່ຳໃດກະໄດ້ສ່ຳນັ້ນເນາະ ກະປ້ອນໄປປ້ອນໄປເນາະ. ຄວາມຈິງກະຢາກປ້ອນໃຫ້ມັນຄົບຫັ້ນແຫຼະເນາະ ແຕ່ວ່າເອົາເງິນມາໜ້ອຍເນາະ ເພາະວ່າບໍ່ຮູ້ເນາະວ່າເພິ່ນເຮັດກອງບຸນນຳຫັ້ນນະ ຄິດແຕ່ວ່າເພິ່ນຫັ້ນເຮັດບຸນເຂົ້າຈີ່ ໃຫ້ອອກຕົນຍາດໂຍມມາໃສ່ບອກໃສ່ບາດຕາມສາສະໜາຊື່ໆເນາະ. ບັດມາຮອດ ໂອ້ ຍິ່ງໃຫຍ່ອະລັງການ ມີໂຮງທົງໂຮງທານນຳທຸກຄົນເອີຍ. ໂຮງທານນີ້ ຄັນວັດໃດເຮັດເນາະ ກະສາມາດເຂົ້າມາກິນໄດ້ເນາະທຸກຄົນເນາະ ເຖິງວ່າບໍ່ໄດ້ມາໃສ່ບາດກະເຂົ້າມາກິນໄດ້ ຫຼືວ່າເອົາກັບບ້ານກະໄດ້ເນາະ. ຄັນວ່າມີເປັນນັກຮຽນນັກສຶກສາ ຄັນວ່າຮູ້ຢູ່ບ່ອນໃດເພິ່ນເຮັດໂຮງຖອກໂຮງທານ ວັດໃດເພິ່ນເຮັດຫັ້ນນະ ກະມາກິນໂລດ ກະແລ້ວໄປໄດ້ມື້ໜຶ່ງນະ ກະແລ້ວໄປ ກະປະຢັດໄປຫັ້ນນະ. ສຳລັບນັກຮຽນນັກສຶກສາທີ່ວ່າມາຮຽນຢູ່ຕ່າງຂອກຕ່າງແຂວງ ກະສາມາດເຂົ້າມາກິນໄດ້ ຫຼືວ່າຊາວຕ່າງຊາດ ຊາວຕ່າງປະເທດທີ່ວ່າມາຖອກມາທ່ຽວ ກະຍ່າງກາຍວັດເຫັນເພິ່ນເຮັດແນວນີ້ຫັ້ນນະ ສາມາດເຂົ້າໄປກິນໄດ້ເລີຍເນາະ ເອົາໄປກິນຢູ່ ຖືເອົາໄປກິນຢູ່ນອກກະໄດ້ເນາະ ໃສ່ ເພິ່ນກະມີຈານຢາງ ໃສ່ຖົງໃສ່ຫຍັງໃຫ້ ສາມາດເອົາໄປກິນໄດ້ ເພາະວ່າຄວາມເຊື່ອຂອງຄົນລາວ ຍິ່ງໃຫ້ ໃຫ້ຫຼາຍສ່ຳໃດ ເຮົາຍິ່ງໄດ້ກັບຄືນມາຫຼາຍສ່ຳນັ້ນ. ແຕ່ເຂົາມາເຮັດໂຮງທານຫັ້ນນະທຸກຄົນ ເຂົາກະບໍ່ຢາກໃຫ້ມັນເຫຼືອກັບເມືອຫັ້ນນະ ຢາກໃຫ້ມັນໝົດ. ສົມມຸດວ່າເຮັດອັນເຂົ້າປຸ້ນມາໝໍ້ໃຫຍ່ໝໍ້ໜຶ່ງນີ້ ກະຕ້ອງໃຫ້ມັນເບິດ ກະມີເຂົ້າປຸ້ນ ມີເຝີ ມີເຂົ້າປຽກ ມີຂະໜົມປາກໝໍ້ເດ້ທຸກຄົນ ແລ້ວກະມີຜັດໄຂ່ ແລ້ວກະມີແໜມໝູ ແລ້ວກະມີໝາກໝອກໝາກໄມ້ນຳ. ໂອ້ ຢາກວ່າມີຄົບຫັ້ນແຫຼະທຸກຄົນເອີຍ. ເອົາ ກະໃຫ້ທຸກຄົນຮັບຊົມບັນຍາກາດນຳກັນເນາະ ກອງບຸນເພິ່ນກະງາມ ງາມ. ໂອ້ຍ ກະສາທຸອະນຸໂມທະນານຳເດີ ຂະນ້ອຍມີໜ້ອຍກະທານໜ້ອຍ ມີຫຼາຍຂະນ້ອຍກະຊິທານຫຼາຍເນາະ ໃຫ້ໄດ້ບຸນໄດ້ສິນນຳກັນເດີທຸກຄົນ ເຮັງໆ ລວຍໆ ປັງ ປັງກັນໝົດປີນີ້ເດີທຸກຄົນເດີ. ກໍຢ່າລືມເນາະ ທຸກຄົນທີ່ເຂົ້າມາຊົມຄລິບຂອງເຮົາກໍຢ່າຂ້າມໂຄສະນາ ເພາະລາຍໄດ້ຂອງເຮົາກໍໄດ້ມາຈາກໂຄສະນາພຽງຢ່າງດຽວເນາະ. ກໍຂອບໃຈທຸກຄົນທີ່ເຂົ້າມາຕິດຕາມກັນ ທັງຜູ້ເກົ່າ ແລະ ຜູ້ໃໝ່ ກໍຂໍຂອບໃຈນຳຫຼາຍໆ. ໂອເຄ ຮັບຊົມບັນຍາກາດກັນໄດ້ເລີຍຈ້າ. ຍາດໂຍມຈົ່ງມີແຕ່ຄວາມສຸກກາຍສຸກໃຈ ນຶກຄິດສິ່ງໜຶ່ງປະການໃດກໍຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາ. ປາດຖະໜາຫາເງິນຫາຄຳ ຂໍໃຫ້ເງິນໄດ້ນອກທອງໄດ້ມາຢ່າໄດ້ຂາດເດີ. ຄັນເຈົ້ານອນຫຼັບກໍຂໍໃຫ້ເຈົ້າໄດ້ເງິນໝື່ນ ຄັນເຈົ້າຕື່ນຂຶ້ນມາກໍຂໍໃຫ້ເຈົ້າໄດ້ເງິນແສນ ເຈົ້າແວ່ນເມືອໄປທາງໃດກໍຂໍໃຫ້ມີຄົນເມດຕາເອັນດູສົງສານຮັກຫອມຕ້ອນຕົ້ມ ຂໍໃຫ້ມີແຕ່ໂຊກແຕ່ໄຊໄຫຼມາເທມາເດີ. ສາທຸ. ເອົາມາອີກແລ້ວ ແກ້ວຂຽນສັດທາ ສັດທາຄອບຄົວແມ່ອອກ ເອີ້ນໄດ້ເລີຍອາຈານກະດົງ ສັດທາຄອບຄົວແມ່ອອກວາສະໜາ ອຸປະໂມທະນາໜຶ່ງ.